ສຳລັບຄລິບນີ້ແມ່ນສາວນ້ອຍຈະມາສອນຂັ້ນພື້ນຖານ ວິທີໃຊ້ບັນຊີຈິງ, ບັນຊີເດໂມ, ບ່ອນປັບເງິນ ແລ້ວກະບ່ອນກົດຊື້ກົດຂາຍ ແລ້ວກະເບິ່ງເວລາເດີ້. ໃຫ້ມາເຮັດຕາມຄລິບນີ້ເລີຍ. ຂັ້ນຕອນແລກເນາະ ສົມມຸດວ່າເຮົາຢາກເທຣດບັນຊີເດໂມ ເຮົາບໍ່ທັນມີເງິນ ກໍມາກົດບ່ອນລູກສອນນ້ອຍໆນີ້ ສາມຫຼ່ຽມນີ້. ເຫັນບໍ່ ມັນຈະຂຽນວ່າບັນຊີທົດລອງກັບບັນຊີຈິງ. ຖ້າວ່າເຮົາບໍ່ທັນມີເງິນ ເທຣດບັນຊີທົດລອງໄປກ່ອນ. ຈະໄປບ່ອນບັນຊີທົດລອງປຶບ ບາດນີ້ເຮົາກໍສາມາດເທຣດໄດ້ປົກກະຕິແລ້ວ ບັນຊີທົດລອງ. ບາດນີ້ບ່ອນປັບເງິນເດີ້ ບ່ອນປັບເງິນ ມາເບິ່ງບ່ອນນີ້ ເຫັນບໍ່ ບ່ອນປັບເງິນໂຕນີ້ເລີຍ. ສົມມຸດວ່າເຮົາຢາກອອກ 10 ຫຼຽນ ກໍຈ້ຳໄປ 10 ຫຼຽນ, ຢາກອອກ 20 ຫຼຽນ ກໍຈ້ຳໄປ ພິມໄປເນາະວ່າ 20 ຫຼຽນ. ແລ້ວບາດນີ້ໃນລະບົບ XL Trade ຈະເທຣດ 1 ນາທີເນາະ ແຕ່ວ່າຈະແບ່ງເປັນສອງຊັອດ ຊັອດລະ 30 ວິ. ຊັອດທຳອິດກໍຄື 30 ວິ ເຮົາວິເຄາະຕະຫຼາດວ່າເຮົາຊິກົດຊື້ ຫຼື ກົດຂາຍ. ແລ້ວອີກຊັອດທີສອງກໍຄືເຮົາລໍຖ້າປະມວນຜົນອໍເດີທີ່ເຮົາກົດອອກໄປນັ້ນວ່າມັນຊິວິນ ຫຼື ຊິເສຍເນາະ. ໂອເຄ ເຫັນບໍ່ ມັນເບິດແລ້ວ. ກໍຄືຊັອດທຳອິດກໍຄືເຮົາວິເຄາະຕະຫຼາດວ່າເຮົາຊິກົດຊື້ກົດຂາຍໃນ 30 ວິເນາະ. ຖ້າເບິ່ງເດີ້ ດຽວລໍຖ້າເຮົາວິເຄາະເບິ່ງຕະຫຼາດກ່ອນວ່າເຮົາຊິກົດຊື້ ຫຼື ກົດຂາຍ. ຕອນນີ້ຕະຫຼາດກຳລັງເປັນເທຣນຂາລົງເນາະ. ໂອ້ ສາມແດງຂຽວໜຶ່ງບໍ່ຈັກ. ຕາມຊື້ເລີຍ ຕາມຊື້ເລີຍ ອໍເດີນີ້. ດຽວລໍຖ້າໃຫ້ເວລາມັນເບິດເດີ້ ມັນຈະໄປອີກຊັອດທີສອງ ກໍຄື 30 ວິ ລໍຖ້າປະມວນຜົນອໍເດີທີ່ເຮົາກົດອອກໄປນັ້ນວ່າມັນຊິວິນ ຫຼື ຊິເສຍ. ເຫັນບໍ່ ມັນປ່ຽນໄປແລ້ວເນາະ. ບ່ອນກົດຊື້ກົດຂາຍນີ້ກໍກົດບໍ່ໄດ້ແລ້ວ ເພາະວ່າຊັອດທີສອງກໍຄືເຮົາລໍຖ້າປະມວນຜົນວ່າອໍເດີທີ່ເຮົາກົດອອກໄປນັ້ນມັນຊິວິນ ຫຼື ຊິເສຍ. ແລ້ວບາດນີ້ບັນຊີຈິງເນາະ ມາກົດບ່ອນລູກສອນຂີດສາມຂີດນີ້. ສົມມຸດວ່າເຮົາຢາກເທຣດບັນຊີຈິງ ມາຈ້ຳບ່ອນບັນຊີຈິງນີ້. ແລ້ວບາດນີ້ເງິນເດ ວິທີເອົາເງິນອອກມາເດ ເຮັດແບບໃດ? ຈະໄປບ່ອນລູກສອນຂີດສາມຂີດນີ້ ແລ້ວກໍໄປບ່ອນລູກສອນຊີ້ໄປເບື້ອງຊ້າຍເບື້ອງຂວາ. ຫຼັງຈາກທີ່ເຮົາເຕີມເງິນເຂົ້າມາ ເງິນມັນຈະມາຢູ່ໃນກະເປົາ. ວິທີໂອນຍ້າຍກໍເຮັດຕາມນີ້ເລີຍ. ໃຫ້ກະເປົາຢູ່ທາງເທິງ ໃຫ້ບັນຊີຈິງຢູ່ທາງລຸ່ມ. ແລ້ວບາດນີ້ເຮົາຢາກເອົາອອກມາເທຣດເດ ມາຈ້ຳບ່ອນມູນຄ່ານີ້. ສົມມຸດວ່າເຮົາຢາກອອກມາເທຣດ 10 ຫຼຽນ ກໍພິມໄປວ່າ 10 ຫຼຽນ ແລ້ວກໍກົດໂອນຍ້າຍ. ຮຽບຮ້ອຍເນາະ. ບາດນີ້ເງິນຂອງເຮົາອອກມາຢູ່ໃນບັນຊີຈິງແລ້ວ ເຮົາກໍສາມາດເທຣດໄດ້ປົກກະຕິແລ້ວຕອນນີ້. ສຳລັບການປ່ຽນບັນຊີຈິງ ບັນຊີເດໂມ ກໍເບິ່ງຕາມຄລິບນີ້ເລີຍ ສຳລັບມືໃໝ່. ຄັນວ່າເຮົາບໍ່ຢາກເທຣດບັນຊີຈິງ ຢາກເທຣດບັນຊີເດໂມ ເຮົາກໍມາຈ້ຳບ່ອນບັນຊີທົດລອງນີ້ປຶບ ເສຍກໍບໍ່ເປັນຫຍັງເນາະ ເພາະວ່າເປັນບັນຊີທົດລອງ. ເສຍເບິດ ເຮົາກໍຣີເຊັດເອົາອອກມາໃໝ່ໄດ້. ກໍງ່າຍໆເນາະ ສຳລັບມືໃໝ່ບໍ່ຮູ້ວິທີປັບເງິນ ແລ້ວກໍບ່ອນເອົາບັນຊີຈິງ ບັນຊີເດໂມ ກໍເບິ່ງຄລິບນີ້ເລີຍ.